ໃນວັນທີ 8 ກໍລະກົດ 2026 ນີ້ ທີ່ອົງການໄອຍະການທະຫານຂັ້ນສູງ ໄດ້ຈັດພິທີເຜີຍແຜ່ເອກະສານກ່ຽວກັບກົດລະບຽບຂອງກອງທັບ ແລະ ການຈັດຕັ້ງບ້ານ ໂດຍການເປັນປະທານຂອງສະຫາຍພັນເອກ ຄຳຫຼ້າ ນັນທະລັດ ຮອງຫົວໜ້າອົງການໄອຍະການທະຫານຂັ້ນສູງ, ມີຫົວໜ້າພະແນກ, ຮອງພະແນກ ພ້ອມດ້ວຍພະນັກງານນັກຮົບທົ່ວອົງການໄອຍະການທະຫານຂັ້ນສູງເຂົ້າຮ່ວມ. ໃນພິທີໄດ້ເຜີຍແຜ່ກົດລະບຽບຂອງກອງທັບ ເຊິ່ງປະກອບມີ 16 ພາກ, 299 ມາດຕາ, ຄຳແນະນຳກ່ຽວກັບບ້ານ ແລະ ການຈັດຕັ້ງບ້ານ, ເຜີຍແຜ່ເອກະສານກ່ຽວກັບການຈັດຕັ້ງບ້ານ ເພື່ອຜັນຂະຫຍາຍເນື້ອໃນກ່ຽວກັບການສ້າງບ້ານເປັນການຈັດຕັ້ງຊຸມຊົນ ຂຶ້ນກັບຄະນະກຳມະການປົກຄອງຕາແສງ ໃຫ້ສອດຄ່ອງກັບກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ ເພື່ອເຮັດໃຫ້ມີຄວາມເຂົ້າໃຈເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວຂອງການຈັດຕັ້ງບ້ານ ທີ່ເປັນການຈັດຕັ້ງຊຸມຊົນໃນຂອບເຂດທົ່ວປະເທດ ເພື່ອເປັນຄູ່ມືໃຫ້ອົງການປົກຄອງທ້ອງຖິ່ນໃນການຊຸກຍູ້, ຕິດຕາມ, ກວດກາການຈັດຕັ້ງ ແລະ ການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງບ້ານ ທີ່ເປັນການຈັດຕັ້ງຊຸມຊົນ. ການເຜີຍແຜ່ໃນຄັ້ງນີ້ເພື່ອແນໃສ່ເຮັດໃຫ້ນາຍ ແລະ ພົນທະຫານໃນທົ່ວອົງການໄອຍະການທະຫານຂັ້ນສູງເຂົ້າໃຈຢ່າງເລິກເຊິ່ງ, ເຊື່ອມຊຶມກຳແໜ້ນຕໍ່ບັນດາຂໍ້ກຳນົດກົດລະບຽບຂອງກອງທັບ ແລະ ການຈັດຕັ້ງບ້ານ ເພື່ອພ້ອມກັນຕັ້ງໜ້າປັບປຸງແກ້ໄຂຈັດຕັ້ງປະຕິບັດໃຫ້ຖືກຕ້ອງເຂັ້ມງວດ.